ກັນແຫຼະ ຄື 700,000 ໝູໂຕນີ້. ອັນນີ້ກໍ 100,000 ເນາະ ພໍ່ໃຫຍ່ເນາະ. 800,000 ພຸ້ນແຫຼະໝູໂຕນີ້. ໂອ້ ເອົາມາມື້ນັ້ນນ້ອຍກວ່ານີ້ເນາະ ພໍ່ໃຫຍ່ເນາະ. ຮະ? ເອົາມາກິນຕອນນຳຜູ້ສາວສອງຄົນນະເນາະ. ເອີ ນ້ອຍກວ່ານີ້ ນ້ອຍລຸດນີ້. ເອີ. ບໍ່ ນີ້ເຂົາລ້ຽງຈົນໃຫຍ່ແລ້ວໄດ໋ ຂາຍໂຕລະພັນ 1,100 ເດ້ນີ້ 1,100 ມັນກໍ 680,000 ແຫຼະເນາະ 680,000 ແລ້ວ ວັນນີ້ລະ 700,000 800,000 ພຸ້ນນະ ຄັນຊິເວົ້າແຕ່ໝູໂຕນີ້ນະ. ຢ່າມັນ ຕັ້ງເອົາໃຫ້ຊາວນາງນີ້. ບໍ່ ລາວຄົນຮູ້ຈັກແລ້ວ ຂ້ອຍກໍເອົາໄປໃຫ້ເດ້. ນັ້ນເດ້. ຄົນກໍລາວໄປຊື້ຢູ່ເຮືອນເນາະ. ໂຕນັ້ນສ່ຳກັນບໍ່ ໂຕນັ້ນ? ສ່ຳກັນຫັ້ນແຫຼະ ລຸ້ນສ່ຳກັນ. ຟັງເບິ່ງເດີນາງ ຄັນຂ້ອຍອັນຍັງຫາຍັງບໍ່ໄດ້ແລ້ວ ເອົາມາໃຫ້ຂ້ອຍເດີໂຕນັ້ນ. ໂດຍ. ເອົາມາໂລດ ຂ້ອຍຫາເບິ່ງງົວຊະກ່ອນ ມັນບໍ່ໄດ້ ເອົາໝູສອງໂຕນີ້ ເອົາມັນ. ໝູສອງໂຕນີ້ພໍ ພໍຢູ່ແລ້ວເນາະ. ຄົນບໍ່ຫຼາຍໄດ໋. ຈະເອົາອີກບໍ່ພໍ່ໃຫຍ່? ຄົນບໍ່ຫຼາຍ. ບໍ່ພໍ່ໃຫຍ່? ຄັນບໍ່ໄດ້ງົວແລ້ວວ່າຊິເອົາອີກ. ເອີ ຈະເອົາໝູອີກໂຕໜຶ່ງເນາະ ຄັນບໍ່ໄດ້ເນາະ. ໂຕໜຶ່ງນະ. ຄັນວ່າບໍ່ໄດ້ງົວແລ້ວ ບໍ່ໄດ້ງົວ ຄັນໄດ້ງົວແລ້ວກໍຢ່າ ໝູນີ້. ໂອ້ ນັ້ນດອກ ໄດ້ຊາວນາງແຮ່ງເອົາງົວໂຕໃຫຍ່ແຫຼະ. ໂອ້ ໂຕ ມາຮຽງກັນ ມື້ນັ້ນຖືອັນສິ້ນຖືແພມາຄົບຊຸດເດີ ແພດອກແພດ້າມເຈົ້ານັ້ນ ເອົາມາບຽງບາຍຂ້າງໃນນັ້ນ ລຸງພາຂວັນກໍໄດ້ມື້ນັ້ນໄດ໋ ເອົາ ແບບວ່າແຮກມືມັນໄດ໋ນາງ ເຮົາ ແຕ່ວ່າເຮົາບໍ່ທັນໄດ້ເອົາຄັນຫັກແຮກ ເອົາ ເອົາມື້ເອົາຍາມເນາະ ພໍ່ໃຫຍ່ເນາະ. ດີເດ້. ເອີ. ລາງເທື່ອຂວັນເຮົາມາມັນຖືກຕ້ອງກັນແລ້ວກໍ ມັນກໍໄປນຳກັນເລີຍ. ມັບເຂົາແລ້ວເນາະ ພໍ່ໃຫຍ່ເນາະ. ຕຳອິດກໍແຮກແຕ່ກ່ອນແລ້ວ. ເອີ. ວ່າເພິ່ນເວົ້າໄປຍັງໄດ້ເຂົາເນາະ. ເອົາແລ້ວ ເວົ້ານະເວົ້າ. ບັດນີ້ຊາວບ້ານຊາວເມືອງເຂົາເຫັນເນາະ ເຮົານັ່ງຮຽງກັນ. ເອີ. ເອົ້າ ຕູ້ຄອນເອົາເມຍອີກແລ້ວ ເພິ່ນວ່າ. ຫັ້ນ. ເຂົາໂທມາຖາມ ເຈົ້າກໍວ່າ ເອີ ຜົວຂ້ອຍນີ້ແຫຼະ ແລ້ວກໍຢ່າເຮີ້ຍເນາະ. ເອີ. ມື້ໃດກໍຍັງຊິເອົາກັນຢູ່ແລ້ວ. ເພິ່ນຍັງບໍ່ໄດ້ຂໍເນາະ. ເອົ້າ ບໍ່ທັນຂໍກໍຮຽງກັນກ່ອນ ກໍຊິເປັນຫຍັງ ປານວ່າມັນຊິເຈື່ອນເພໄປ ເສຍທາດຂາດຄຸນອັນນັ້ນອັນນີ້ ໃຜລະບອກ. ຍັງບໍ່ໄດ້ນອນເນາະ. ໂອ້ຍ ບໍ່ທັນໄດ້ນອນ ມັນຊິເສຍຫຍັງອີກ. ບໍ່ ພໍ່ໃຫຍ່ ແຖວບ້ານຫ້ວຍເມົາຊິບໍ່ຊາຍ ບໍ່ໄດ້ເມຍເດັກນ້ອຍອີກແລ້ວ ສ່ຳລູກເຂົາຊິວ່າເນາະ. ເອີ ພໍ່ໃຫຍ່ ຢ່າມາເນາະນາງເນາະ. ເອີ. ໂດຍ. ເຈົ້າກໍຍັງນ້ອຍຢູ່ ເອົາ. ພໍ່ໃຫຍ່ນີ້ກໍສະເໜ່ແຮງອີ່ຫຼີ ມີແຕ່ຜູ້ນ້ອຍເດີມາເອົາເດີ ເຂົາຊິວ່າແລ້ວ. ບໍ່ ພໍ່ໃຫຍ່ ຄຳເອົາກໍຊິເຮັດແບບພໍ່ໃຫຍ່ເວົ້າຫັ້ນບໍ່? ຊິປັນໄຮ່ປັນນາໃຫ້ໂລດບໍ່? ເອີ ປັນໄຮ່ປັນນາ. ດີເດ້ເນາະ. ເອີ ເພິ່ນຊິປັນໃຫ້ໄດ໋ ເພິ່ນເວົ້າໄດ໋ ພໍ່ໃຫຍ່ໄດ໋. ດີແລ້ວ ມີມູນມາແລ້ວເນາະ ດີແລ້ວ. ໂອ້ ກໍໄດ້ມູນ ໄດ້ມູນທັງຜົວ. ແນ່ ເພິ່ນເອົາຂ້ອຍກໍຊິໃຫ້. ເອົາ. ແນ່ ເນາະ ພໍ່ໃຫຍ່. ພໍແຮງແລ້ວ ເອົາຂ້ອຍນະ. ບໍ່ ຂ້ອຍຢູ່ໃນເຮືອນຊັ້ນ ຂ້ອຍຍັງບໍ່ໄດ້ປັນນະ ພໍ່ແມ່ຂ້ອຍຍັງບໍ່ໄດ້ປັນ. ປັນກໍໄດ້ເດ້ເນາະ. ແມ່ເອື້ອຍຍັງ ແມ່ນ້ອງຍັງບໍ່ໄດ້ປັນກັນ ເພາະວ່າພໍ່ແມ່ຍັງຢູ່ເດ້. ຂ້ອຍຈັ່ງວ່າ ສົມມຸດວ່າຂ້ອຍຊິຜູກແຂນຄືຜູ້ອື່ນນີ້ນະ ມື້ນີ້ລະຂ້ອຍຊິໃຫ້ບ່າວໜອນມາສົ່ງເຈົ້າ. ມາຄົວຂອງໄກ່ການາແຫ້ງແລ້ວ ບໍ່ແມ່ນຜູ້ດຽວເຈົ້າດອກມາຄົວນີ້ ລູກຫຼານຂ້ອຍກໍມີ. ໂຮງນີ້ບໍ່ໄດ້ສຸກຫາຫວານຈັ່ງນັ້ນ. ເອົາແລ້ວ ເຈົ້າໃສ່ນ້ຳຕານມັນກໍຊິຫວານແລ້ວ. ມັນເປັນນ້ຳແນວໃຫຍ່. ເອີ ແຊບດີ ກິນມື້ນາງ ຂ້ອຍບໍ່ໄດ້ເຊື່ອ ຂ້ອຍນະບໍ່ກຸ້ງເຂົ້າ ບໍ່ ບໍ່ຫວານ. ມາເອົາຫວານໆ ນີ້ນະ ມັນເປັນນ້ຳ ເປັນນ້ຳ ເຂົາວ່າຊິຖິ້ມມັນເສຍດາຍ. ຖິ້ມມັນຫຍັງ. ແນວນັ້ນເນາະ. ບໍ່ ສາວນາງ ບໍ່ມີຜູ້ບ່າວບໍ່ແຖວບ້ານນັ້ນ ຫຼືວ່າຈັ່ງໃດ? ມີຢູ່ ຍັງບໍ່ຖືກຊະຕາ. ໂອ້ຍ ຍັງບໍ່ຖືກຊະຕາເນາະ. ພໍລາວຈັ່ງຢູ່ໄດ້ປານນີ້ເນາະ. ແມ່ນ ລາວເລືອກອີ່ຫຼີ ເລືອກ ຜູ້ບ່າວ ເຊັດໂລດ. ກໍເຊີນມັນເຖົ້າຄືເຮົາ ລາວແຮ່ງບໍ່ເອົານັ້ນແຫຼະ ລາວຈັ່ງເອົາຟັງກ່ອນ ຟັງກ່ອນ. ເອີ. ຢ່າ ລາວຟັງໄປອີກຈັກ 10 20 ປີ ລາວເຖົ້າແລ້ວ ເພິ່ນກໍໃຜຊິເອົາລາວ. ເອີ ລາວຟັງໄປໂລດ. ຈ້າ. ຄັນມັນເລືອກບໍ່ໄດ້ກໍອາດຈະເອົາເນາະ. ແນ່ ຊິບໍ່ເລືອກ. ພໍ່ໃຫຍ່ ຮະ ໝາກພ້າວຈົນຫຼົ່ນແລ້ວ. ໝາກພ້າວ ມັນຫຼົ່ນຊະບໍ? ຫຼົ່ນແລ້ວ ສຸກແລ້ວ. ໃນໃສມັນຫຼົ່ນ? ເດ້ ໃນສວນນະ. ຢ່າມັນແລ້ວ ປະເປັນຫັ້ນແລ້ວ ຂ້ອຍຊິເອົາມ້ຽນກ້າໄດ້. ຈັ່ງໂມຈະເອົາໄປກິນນະ. ບໍ່ ຂ້ອຍຍັງໝາກພ້າວສີ່ໜ່ວຍນະຫັ້ນ. ມັນຫຼົ່ນເດ້ ແລ້ວກໍປະຢູ່ຫັ້ນແຫຼະ. ເຈົ້າວ່າຕົກນ້ຳພຸ້ນເນາະ ຂ້ອຍກໍບໍ່ໄດ້ເບິ່ງໄດ໋. ແລ້ວວ່າຊິຂາຍບໍ່ລະ? ບໍ່ຂາຍໄດ໋. ບໍ່ ພໍ່ໃຫຍ່ ຂ້ອຍຊິ ພໍ່ໃຫຍ່ ຄືບໍ່ໄປຊື້ໝາກພ້າວ 5 ປີນະ ປູກ 5 ປີໄດ້ກິນໝາກນະ. ມີບໍ່? ເອົ້າ ຢູ່ນະ ເຂົາຂາຍໝາກພ້າວນະ. ນີ້ ນີ້ ມັນມີເບ້ຍມັນເດ້. ມີເບ້ຍ. ໂອ້ ເຂົາຂາຍ ດີກວ່າແລ້ວ ເຮົາຊິໄປປູກໝາກພ້າວ ມັນສູງ ໝາກພ້າວ. ລະເຫິງໄດ້ ອັນນີ້ໄດ້ ໄດ້ກິນໄດ້. ມັນເປັນໝາກພ້າວຫອມນະພໍ່ໃຫຍ່. ອັນນີ້ໝາກພ້າວຄັນນ້ຳ ໝາກພ້າວນວນນະ. ສອງກົກແລ້ວກໍປູກນີ້ ນີ້ ອັນນີ້ ດຽວນີ້ມັນກໍມີຢູ່ສີ່ກົກ. ເອົາໝາກພ້າວ 5 ປີ ເຂົາດຽວໄດ້ກິນແລ້ວພໍ່ໃຫຍ່ ໄດ້ກິນໝາກແລ້ວ. ໄດ້ໃຊ້ບ່ອນເຂົາຂາຍ ຈວງເຂົາຂາຍຕົ້ນໄມ້ຕົ້ນຫຍັງຫັ້ນເດ້. ນີ້ເນາະ. ມີເຂົາ ບາງເທື່ອຄັນມັນເບິດເຮົາກໍສັ່ງເອົາພໍ່ໃຫຍ່ ໃຫ້ເອົາມາໃຫ້ແດ່ວ່າຊີ້. ເຫັນບໍ່ ອັນ ໄປອັນນັ້ນ ໃນນີ້ນະ ອັນພາກໜອງບົວທອງ ໄປເບິ່ງເຂົາປູກແດ່ ຄ່ອຍໆ ອັນທາງເຂົ້ານັ້ນເດ້ ແປວ່າຫຼຸດທາງເຂົ້າບ້ານນັ້ນ ຫຍັງ ໂອ້ຍ ບ້ານໂພນຕາດນັ້ນ. ຫຼຸດທາງເຂົ້າບ້ານໂພນຕາດລົງມານີ້ ກົກພ້າວເຫັນບໍ່ໃນຫັ້ນນະ. ຂ້ອຍວ່າມີຮອດ 100 ກໍບໍ່ກວ່າ. ກົກພ້າວໃນຫັ້ນເດ້ ຫາກໍພຽງແອວ. ອັນນີ້ກໍຊິແມ່ນໝາກພ້າວເຕ້ຍຄືກັນ. ຍັງພ້າວເຕ້ຍ ພ້າວຫອມ. ພ້າວເຕ້ຍ ພ້າວຫອມ. ໂອ້ຍ ເວົ້າ ເຂົາເວົ້າຫັ້ນຄັກເບິດ ບໍ່ມາປົກແລ້ວບໍ່ໝາກ. ເອົາ ແຕ່ວ່າບຸນໃຜພະລາມັນນັ້ນແຫຼະເຮີ້ຍ. ຍອມແລ້ວ ເຈົ້ານາງເອີຍ ຫຼາຍຄົນໃດ໋. ຂ້ອຍສັ່ງຕົ້ນໝາກເງາະ ປານມາໄດ້ຕົ້ນໝາກລຳໄຍ ໄດ້ແມ່ນບໍ່ ໄດ້ລູກນະ. ມັນມາເອົາຜູ້ໃໝ່ບໍ່ໄດ້ກໍຫຼາຍຄົນໄດ໋ນັ້ນນະ. ແມ່ນແລ້ວພໍ່ໃຫຍ່ ແມ່ນບໍ່ສາວນາງ? ເວົ້ານຳພໍ່ໃຫຍ່ນະ ປິ່ນໜ້າເລີຍນະ. ບໍ່ນະ ປິ່ນໜ້າມາພໍ່ໃຫຍ່ພີ້ນະ. ສົມມຸດວ່າເຈົ້າເອົາພວກກໍໄດ້ລູກເນາະ ເຮົາມັນກໍ ຄັນເອົາ ອັນ ຄັນເອົາຂ້ອຍບໍ່ໄດ້ລູກນີ້ ເຂົາຊິເວົ້າວ່າຂ້ອຍກັບເຈົ້າແນວໃດ? ມີນ້ຳຢາ. ອໍ ມີນ້ຳຢາ. ແມ່ນ. ອັນນັ້ນແຫຼະ ຂ້ອຍຈັ່ງວ່າຢາກໃຫ້ ຢາກລອງເບິ່ງຊະກ່ອນ ມື້ແລງນີ້ ມັນຊິເປັນຕາໄດ້ລູກ. ບໍ່ວ່າຄົນເຮົາ ລອງເບິ່ງຊະກ່ອນນະນາງ ໄປ ມັນຊິບໍ່ມີ ບໍ່ມີດອກບັດດຽວ. ຄົນເຮົາກໍຈະນອນເປັນປີເປັນເດືອນແລ້ວຈະມີເນາະ. ຂ້ອຍຊິໃຫ້ 2000 ວ່າດອກເຈົ້າຂາຍໝູນະ. ຂາຍໝູໄດ້ແຕ່ 1000. ເອົາບໍ່ສາວນາງ? ເອົາບໍ່ນາງ? ພໍ່ໃຫຍ່ໃຫ້ຄ່າຕົວ 2000. 2000. ຍັງບໍ່ໃຫ້ເລີຍ ຂ້ອຍຍັງບໍ່ກ້ານອນນຸ່ນ. ອັນນີ້ເຫັນບໍ່ຫັ້ນ ຂ້ອຍຢາກລອງເບິ່ງວ່າມັນຊິໄດ້ບໍ່ລູກ ຫຼື ຊິໄດ້ອີ່ຫຼີບໍ່ເນາະພໍ່ໃຫຍ່. ມື້ອື່ນເຈົ້າກໍຢ່າ ຢ່າ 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 ເຈົ້າຢ່າໂລດ ອັນປັບມືແບບນີ້ໂລດ ຢ່າ ຢ່າ ກັບເຈົ້ານີ້ຢ່າໂລດ ບໍ່ມີນ້ຳຢາອີ່ຫຼີ. ຄືວ່ານອນບໍ່ໄດ້ ຢ່າກັນ. ໂຕທະນາຍກັບກັນເດີ ເດີ. ນັ້ນແຫຼະ ໂຊກດີ ຢູ່ດີມີແຮງ ເດີ ຂອບໃຈຫຼາຍ ຢູ່ດີມີແຮງ. ມັນເປັນແນວນັ້ນດອກ ຄັນບໍ່ມີນ້ຳຢາ ເຮົາກໍຢ່າກັນ ໄລ່ເຖິງເອົາ ຄັນບໍ່ໄດ້ລູກ ຂ້ອຍກໍຢາກຈະໃຫ້ເຈົ້າໄດ້ລູກ. ຢ່າບໍ່ພໍ່ໃຫຍ່? ຄັນບໍ່ໄດ້ລູກແມ່ນຢ່າບໍ່? ຢ່າແລ້ວ ເອົາໄປພຽງເນາະນາງ ເອົາບໍ່ມີອັນນ້ຳຢາພຽງ ນອນນຳກັນກໍຈຳກັນກັນວ່າ ອັນນອນນຳຂອນໄມ້ນີ້. ວຸ່ນວາຍພຽງ ຈຳນອນກອດຂອນໄມ້ເນາະພໍ່ໃຫຍ່ເນາະ. ມີນ້ຳຢາມາແລງນີ້ ໂອ້ຍ ຈຸດເຈັດແປດຍົກກັນ ຍົກ ເຂົາວ່າຢູ່ເບິດເດືອນນັ້ນແປດນີ້ກໍ ຮຽບຮ້ອຍເນາະພໍ່ໃຫຍ່ເນາະ. ແງ່ແລ້ວ. ໂອ້ ແນວນັ້ນບໍ່ພໍ່ໃຫຍ່? ໂອ້ ດິນອອກຈາກທ້ອງແງ່ແງ່ແລ້ວ. ໃນແນວພໍ່ໃຫຍ່ ຄັນນີ້ເນາະພໍ່ໃຫຍ່ເນາະ ຫຼໍ່ຄືພໍ່ໃຫຍ່ເລີຍເນາະພໍ່ໃຫຍ່. ເອົາສອງຄົນເນາະພໍ່ໃຫຍ່ເນາະ. ລູກສາວກັບລູກຊາຍ ເອົາສອງຄົນແລ້ວຊັ້ນນະ. ຢູ່ເນາະນາງເນາະ. ຊາວນາງມີລູກສາວແລ້ວ ບັດນີ້ຕ້ອງເອົາລູກຊາຍເນາະພໍ່ໃຫຍ່ເນາະ ໃຫ້ມັນໄຖໄຮ່ໄຖນາເດ້. ຜູ້ຊາຍບັດນີ້ໄດ້ລູກສາວຜູ້ໜຶ່ງ. ຜູ້ຊາຍ ຜູ້ຊາຍ ເນາະພໍ່ໃຫຍ່ເນາະ.